ເລາະສວນຍາມແລງໆ ບາດນີ້ ບ້ານເພິ່ນວ່າເຫັດອອກນະເຈົ້າ ແຕ່ບ້ານເຮົາຊິອອກຢູ່ບໍ່ ຫຼັງຈາກທີ່ໄປເບິດມື້ເບິດວັນ ໄປຫັ້ນໄປນີ້ ອັນນີ້ກໍກັບມາເລາະສວນ ສວນມັນ ຕາມເຄີຍພີ່ນ້ອງເອີຍ ປູກໄປເລື້ອຍໆ ປູກໄປໂລດ ບໍ່ໄດ້ເສຍຫຍ້າ ບໍ່ໄດ້ຄ່າຫຸ້ນພີສັງ ປູກໄປເລີຍ ຂ້ອຍກໍໄດ້ ຕົກຍາມແລງກະເລາະ ເລາະເບິ່ງ ຄັນເພື່ອມັນມີເຫັດເນາະ ກະຊິມີຢູ່ບໍ່ເຫັດນະ ຂອນມັນເຄີຍອອກເນາະ ຊຸດນີ້ມັນກະຊິອອກຢູ່ບໍ່ນໍ ຂອນເຫັດຂ້ອຍນະ ຈັກດອນໄດ້ ເລາະສວນຫາເຫັດ ແຕ່ວ່າເຫັດຂອນຂາວ ເຫັດບົດນະເຈົ້າ ຄັນເຫັດຂອນຂາວຢູ່ສວນຢາງຂ້ອຍພຽບເລີຍແຫຼະ ຄັນຍາມເຫັດຂາວອອກນະ ຊ່ວງນີ້ມັນຍັງເປັນເຫັດບົດຢູ່ ຂ້ອຍກໍຊິມາເລາະສວນນີ້ແຫຼະ ເຫັດບົດນະ ນີ້ພີ່ນ້ອງ ຝົນຕົກຮຳກ່ອນ ຂ້ອຍເສຍຫຍ້າບໍ່ທັນໄດ້ແລ້ວ ອີ ໄມ້ເຊືອກນີ້ກໍຕັນຕິກພີ່ນ້ອງເອີຍ ເຫັດບໍ່ອອກ ສຽງຈັກຈັ່ນແມງງ່ວງບາດນີ້ ຟັງເບິ່ງພີ່ນ້ອງ ສຽງຈັກກະຈັ່ນກໍໄດ້ ຈັກຈັ່ນແກ່ແລ້ວເນາະ ມື້ແລງຈັດ ມາກ້ານຈັກກະຈັ່ນ ເລາະຫາຈັກກະຈັ່ນ ເລາະຟັງສຽງຈັກກະຈັ່ນ ເລາະເບິ່ງເຫັດຕາມສວນຄືເກົ່າ ວ່າມັນຊິອອກຫຼືບໍ່ອອກເນາະ ໄປນຳກັນພີ່ນ້ອງ ຕໍໃດມັນເຄີຍອອກ ຍາມແລງຈັກກະຈັ່ນຮ້ອງ ປາດໂທ້ ຂອນນີ້ກໍແກ່ຖິ້ມກະຊື ເຫັດຂາວນະ ຂ້ອຍບໍ່ໄດ້ມາ ຂ້ອຍບໍ່ໄດ້ມານີ້ນະ ເຫັດຂາວຂ້ອຍກະແກ່ຖິ້ມ ຝົນຕົກຫົວນີ້ຍັງບໍ່ອອກເນາະ ຂ້ອຍບໍ່ກິນແລ້ວມັນບໍ່ອອກບໍ່ເນາະ ໄມ້ນີ້ກະແກ່ນເຕີບ ໄດ້ສອງລະຫົວ ເດືອນກໍກຳລັງອອກພີ່ນ້ອງເອີຍ ຄ່ຳເຕີບແລ້ວ ເດືອນອອກແລ້ວເດີ ເລາະຕໍ່ຫັ້ນແຫຼະ ຂອນໃດມັນອອກ ຂອນນີ້ອອກຢູ່ບໍ່ ຕອນນີ້ ໂອ້ ກະຈຸ່ມກະຈິມ ພີ່ນ້ອງ ກຳລັງກະຈຸ່ມ ນີ້ ຕົວມັນ ຈຸ່ມກະຈິມ ກະຈຸ່ມກະຈິມຢູ່ ກຳລັງອອກພີ່ນ້ອງ ເອົາໄວ້ຊະບໍເນາະ ໄວ້ມື້ອື່ນ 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 ອື່ນບານພໍດີພີ່ນ້ອງ ຂ້ອຍບໍ່ເອົາເດີ ເບິ່ງນຳກັນພີ່ນ້ອງ ມື້ອື່ນມາເບິ່ງ ມາຈອບວ່າມັນຊິໃຫຍ່ບໍ່ ມື້ນີ້ມັນຍັງບໍ່ທັນໃຫຍ່ ຕອນແລງໆ ຄ່ຳໆ ເຫັດຂ້ອຍຍັງບໍ່ທັນໃຫຍ່ ກໍບໍ່ເອົາ ຊຸດກ່ອນມັນກໍອອກເນາະ ມັນກໍໂຍບແລ້ວໂຕກ່ອນ ແຕ່ໂຕນີ້ມັນກຳລັງອອກໃໝ່ ປະໄວ້ ວ່າຕໍໃດແດ່ ເບິ່ງໄວ້ເນາະ ຕອນແລງມື້ນີ້ເນາະ ເຊົ້າມື້ອື່ນ ພໍດີແຕ່ເຊົ້າ ແຕ່ເຊົ້າມື້ອື່ນພໍດີ ພໍດີພີ່ນ້ອງ ພໍດີເຫັດບົດໃຫຍ່ ຕໍດຽວນີ້ບໍ່ເນາະ ຊິຕໍໃດແດ່ບາດນີ້. ຄ່ອຍເບິ່ງຕໍໃດ. ໝາຍໄວ້ກະຈຸ່ມ. ຂອນນີ້ຖືກໄຟໄໝ້ ຂອນແດງພີ່ນ້ອງເອີຍ. ອອກເນາະ ອອກ ອອກພີ່ນ້ອງ ອອກ. ຮູ້ສຶກວ່າມັນອອກເຫັດກະໄດ້ ຮູ້ສຶກວ່າເຫັດອອກແລ້ວ. ແຕ່ກ່ອນຂ້ອຍຊິໃຊ້ນ້ຳສ້າງອັນນີ້ເນາະ ນ້ຳສ້າງຂ້ອຍແຕ່ກ່ອນ ຄົນແຖວນີ້ກະຊິມາກິນແຖວນີ້ແຫຼະ ນີ້ ແຖວທົ່ງແຖວນານີ້ ຊິພາກັນມາກິນນ້ຳສ້າງອັນນີ້ເນາະ. ແຕ່ສະໄໝນີ້ຈະເລີນຂຶ້ນຫຼາຍແລ້ວ ທຸກຄົນກະຊິໄປກິນນ້ຳບໍ່ໃຫຍ່ເນາະ ນຳກັນຢູ່ໂຮງງານ. ແຕ່ຂ້ອຍກະຊິຖິ້ມແລ້ວສ້າງ ບໍ່ໄດ້ໃຊ້ມັນເນາະ. ນ້ຳອາບກະຊິສັກເປັນນ້ຳບາດານເນາະ. ແຕ່ກ່ອນຊິກິນທັງກິນທັງອາບນີ້ ນ້ຳຂຸ່ນຂ້ອຍກະວ່າໃສຂາວ ແຕ່ດຽວນີ້ກະຈະເລີນຂຶ້ນຫຼາຍເນາະ ພີ່ນ້ອງເນາະ. ເວົ້າຫຼາຍໃຜກະຊິຮູ້ເນາະ ຄູ່ມື້ນີ້ມັນຈະເລີນເຕີບແລ້ວ. ຕໍນີ້ມີບໍ່ ເຫັດພີ່ນ້ອງ? ບໍ່ອອກ ເຫັດບໍ່ອອກ. ໂອ້ ຖາງມັນໂພດ ເຂົາແກະກາບມັນອອກ ມັນກະເລີຍບໍ່ອອກເນາະ. ມື້ອື່ນພໍດີ ກຳລັງກະຈຸ່ມ. ເວົ້າໄປເວົ້າມາກະຄ່ຳເຕີບແລ້ວພີ່ນ້ອງເອີຍ. ຄ່ຳແລ້ວ ຄ່ຳແລ້ວ ເລາະອອກກ່ອນ. ແມງເມົາກະຂຶ້ນແລ້ວເດ້ ແມງເມົາ ແມງເມົານ້ອຍເນາະ ຂຶ້ນແລ້ວ ມັນຄ່ຳແລ້ວເນາະ. ເລາະອອກຈາກສວນກ່ອນພີ່ນ້ອງເອີຍ ຄ່ຳແລ້ວວ່າຊັ້ນ. ໂອ້ ຂ້ອຍອັນຕີນກັບເຕະມັນນີ້ກະໄດ້ ເບິດມັນ ປູກແລ້ວກະເຕະ ເຕະແລ້ວກະປູກ ເພາະວ່າມັນບໍ່ເປັນແຖວພີ່ນ້ອງເອີຍ. ຄົນລະປູກກະບໍ່ພໍເທົ່າໃດດອກ ໄດ້ແຕ່ລະປີກະໄດ້ ຄ່ອຍໆປູກຖິ້ມປູກເສຍ ປູກບໍ່ໄດ້ບົວລະບັດຂັດສີເນາະ. ນີ້ ຄືເກົ່າພີ່ນ້ອງ ໜ້າຮ້ານໜ້າເຮືອນ ມາແລ້ວກະໄດ້ຂຶ້ນ ຫຼັງຈາກທີ່ລຽບສວນນັ້ນມາແລ້ວກະຂຶ້ນເທິງພີ້ແຫຼະ. ນ້ຳຮ່ອງນີ້ກະແຫ້ງແຕ່ນ ຊິບໍ່ບົກຢູ່ຮ່ອງລຸ່ມເນາະ. ຢູ່ແຄມທາງ ຢູ່ໜ້າຮ້ານຕັດຜົມລູກຊາຍຂ້ອຍກະຊິປະມານນີ້ ຄຶກຄື້ນເຕີບ ມາເລື້ອຍໆ ບໍ່ຂາດສາຍເນາະ. ຂອບໃຈ FC ເພື່ອນໆ ຂອບໃຈລູກຄ້າ ດ້ວຍໄມຕີຈິດອັນດີງາມ. ຂອບໃຈ ບາຍບາຍ.